ແຕ່ກ່ອນເພິ່ນບໍ່ໃຫຍ່ປານນີ້ ໄກ່ໂຕນີ້ເພິ່ນໄປໃສກໍຈະແລ່ນ ເຫັນແມວຢູ່ໃສກໍຈະແລ່ນຫາ ໄປນອນນຳ ກາງຄືນກໍນອນນຳກັນເດີນີ້ເດີ. ຄັນບໍ່ເຫັນແມວນີ້ແມ່ນຊອກຫາໂລດ. ພວກເພິ່ນໃຫຍ່ນຳກັນ ເພິ່ນກໍແພງກັນ. ຫາເຫັບຫາມັດໃຫ້ຢູ່ຕະຫຼອດ. ບໍ່ໄດ້ຮ້າຍກັນເດ້ ແຕ່ວ່າສັບເມັດສັບມັດໃຫ້ກັນ.